ເບິ່ງຄລິບນີ້ ມຶງໄດ້ແຫກຕາເບິ່ງບໍ່ວ່າຄົນທີ່ສ້າງບັນຫາໃຫ້ກັບປະເທດນີ້ກໍຄືລັດຖະບານເອງເນາະ. ມີການສໍ້ໂກງ, ມີການຄໍຣັບຊັນເນາະ, ແຕ່ລະປີນີ້ເງິນຫາຍໄປຫຼາຍພັນລ້ານ ຈົນເຮັດໃຫ້ນີ້ເສດຖະກິດຕົກຕ່ຳ ເງິນ ເອົາແລ້ວ ໄປໄກຄັກບາດນີ້ ໝໍນີ້ບໍ່ຢຸດເລີຍເນາະ ໄປໄກຄັກ ໄປໃຫ້ສຸດ ບັກຫຼ້າ ໄປໃຫ້ສຸດ. ຂ້ອຍກະຊິມາເວົ້າເນາະ ປະເທດຊາດເນາະ ປະເທດຊາດລົ້ມເຫຼວ ປະເທດຊາດມີຄວາມເສື່ອມເສຍເສຍຫາຍ ມັນບໍ່ໄດ້ເກີດຈາກຄຳເວົ້າຂອງຂ້ອຍ ມັນເກີດຈາກການບໍລິຫານງານຂອງລັດຖະບານທີ່ລົ້ມເຫຼວ. ລົ້ມເຫຼວແບບໃດເນາະ? ລັດຖະບານນີ້ບໍ່ໄດ້ສ້າງແບຣນ ບໍ່ໄດ້ສ້າງອຸດສາຫະກຳ ບໍ່ໄດ້ສ້າງວຽກເຮັດງານທຳໃຫ້ກັບຄົນພາຍໃນປະເທດ. ຂະໜາດເຈົ້ານີ້ກໍຍັງໜີອອກນອກປະເທດມາເຮັດວຽກຢູ່ໄທ. ຄົນລາວເຮົາໜີອອກນອກປະເທດມາເຮັດວຽກຢູ່ຕ່າງປະເທດ ມາໄທ ມາເກົາຫຼີ ມາຍີ່ປຸ່ນ ໄປປະເທດອື່ນໆ ເພາະວ່າຢູ່ປະເທດຕົວເອງມັນບໍ່ມີວຽກເຮັດເດ້ເນາະ ມັນບໍ່ມີວຽກເຮັດ ມັນມີແຕ່ຄົນຈີນເຂົາມາສ້າງທຸລະກິດ ເຂົາມາເຮັດ ເຂົາເອົາຄົນຂອງເຂົາມາເຮັດວຽກເຮັດງານ ແຕ່ຄົນລາວເຮົາຕ້ອງໜີອອກນອກປະເທດ. ນີ້ແຫຼະເຂົາເຖິງວ່າການບໍລິຫານທີ່ມັນລົ້ມເຫຼວທີ່ສຸດເນາະ ຄົນລາວບໍ່ມີວຽກເຮັດງານທຳເນາະ. ເລື່ອງສ່ຳນີ້ເຈົ້າກໍຍັງຄິດບໍ່ໄດ້ ສະຕິປັນຍາເຈົ້າມີຢູ່ບໍ່ເນາະ? ລັດຖະບານບໍ່ໄດ້ສ້າງອີ່ຫຍັງໃຫ້ກັບຄົນລາວເລີຍ ຂາຍຊັບພະຍາກອນ ຂາຍທຸກສິ່ງທຸກຢ່າງຜືນແຜ່ນດິນລາວນີ້ ໃຫ້ຄົນຈີນມາຄວບຄຸມ. ເຈົ້າກໍຍັງໄດ້ຮັບຜົນກະທົບ ເຈົ້າຍັງມາເຮັດວຽກຢູ່ໄທ.